ສະບາຍດີທ່ານຜູ້ຊົມ ຫຼືວ່າຜູ້ທີ່ສົນໃຈຊື້ເລກເນາະ ຂອງຫວຍພັດທະນາລາວ. ມື້ນີ້ເປັນວັນທີ 5 ເດືອນ 3 2020 ເນາະ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບການໄລ່ເລກ ຫຼືວ່າເລກທີ່ຈະອອກສຳລັບມື້ວັນທີ 5 ມື້ນີ້ເນາະ. ສູດຂອງຂ້າພະເຈົ້າ, ຂ້າພະເຈົ້າເຄີຍໄລ່ມາ ຫຼືວ່າເຄີຍເຮັດຜ່ານມາແລ້ວ ສຳລັບເລກສອງໂຕເນາະ, ເຄີຍຖືກມາຫຼາຍໆງວດແລ້ວ, ຂ້າພະເຈົ້າກໍຊື້ມາຫຼາຍໆເທື່ອກໍຖືກແລ້ວເນາະ. ສະນັ້ນຂ້າພະເຈົ້າຈຶ່ງເຄີຍມາແນະນຳວິທີໃໝ່ໆ ສຳລັບຜູ້ທີ່ສົນໃຈຊື້ເລກ, ມັກເລກ ທີ່ຢາກຈະໄດ້ເງິນເນາະ. ແລ້ວຖ້າຫາກຜູ້ໃດບໍ່ສົນໃຈ ຫຼືບໍ່ມັກກໍຜ່ານໄປເລີຍເດີ, ຜູ້ໃດທີ່ມັກກໍຕິດຕາມໄປເນາະ. ມື້ນີ້ເປັນວັນທີ 5 ເດືອນ 3 ເຮົາຈະຕ້ອງເອົາວັນທີ 5 ມາຕີເປັນຕົວເລກເລີຍ, ມາຕີເປັນຕົວເລກຄື 05, 45, 85 ແລ້ວກໍເຮົາຈະກັບຄືນມາປິ່ນຄືແນວນີ້ເນາະ ເປັນ 50 10. ສຳລັບບັນດາຕົວເລກຈະເປັນແນວນີ້, ແຕ່ພວກເຈົ້າ ຫຼືວ່າພວກທ່ານໃດຈະກັບຄືນມາເປັນຕົວ ສັງເກດວ່າອັນນີ້ແມ່ນຕົວສັດໃດເນາະ, ແລ້ວແຕ່ພວກທ່ານທີ່ຈະໄປເບິ່ງຄືນເນາະ. ແລ້ວອັນນີ້ແມ່ນສຳລັບວັນທີ ເຮົາຈະຕີເປັນຕົວເລກຄືແນວນີ້. ແລ້ວມື້ນີ້ຈະເປັນ 12 ຄ່ຳເນາະ, 12 ຄ່ຳຂອງແຕ່ລະເດືອນລາວ. ສະນັ້ນ ອັນນີ້ມື້ນີ້ແມ່ນ 12 ຄ່ຳ, 12 ຄ່ຳ ແລ້ວ 12 ຫັ້ນແມ່ນໂຕ ຕົວເລກຂອງບັນດາຕົວສັດແມ່ນ 12 52 92 ເນາະ. ແລ້ວເຮົາຈະກັບຄືນມາເປັນເອົາ 1 ຫຼືວ່າ 12 ນີ້ເປັນລວງປິ່ນເນາະ, ເປັນ 21 61. ສຳລັບຊື່ຂອງຕົວສັດ ພວກທ່ານຄົງຈະຮູ້ຢູ່ໃນໃຈດີເກດີແລ້ວ. ແລ້ວ 52 ໂຕນີ້ເຮົາຈະປິ່ນມາເປັນ 25 65 ແລ້ວກໍ 92 ເນາະ, 92 ນີ້ເຮົາຈະປິ່ນມາເປັນ 29 69 ເນາະ. ອັນນີ້ແມ່ນບັນດາເລກທີ່ຢູ່ໃນບັນດາຕົວສັດທີ່ພວກທ່ານທີ່ສົນໃຈເນາະ. ອັນນີ້ແມ່ນວິທີສູດງ່າຍໆຂອງຂ້າພະເຈົ້າ. ເພາະວ່າຂ້າພະເຈົ້າກໍເຄີຍເຮັດວິທີນີ້ງ່າຍໆມາ ແລ້ວກໍຖືກມາຫຼາຍໆງວດແລ້ວເນາະ. ເພາະຄືທີ່ຜ່ານມາເນາະ ແບບງ່າຍໆ ຄືເມື່ອວັນທີ 2 ວັນທີ 2 ຜ່ານມາເນາະ, ວັນທີ 2 ຜ່ານມາ ແມ່ນວັນທີ 2 ຜ່ານມາ ເດືອນ 3 2020 ເນາະ. ແລ້ວພວກທ່ານຄົງຈະເຂົ້າໃຈ ຄືຢູ່ໃນງວດຂອງວັນທີ 2 ໂຕນີ້ມັນຈະອອກເລກກົບເນາະ, ເລກກົບ 02 ໂຕນີ້ແມ່ນເລກຫຍັງ ພວກທ່ານຄົງຈະເຂົ້າໃຈດີ. ແລ້ວເຮົາຈະຕີໄປ ມັນຈະຕົກຢູ່ໃນ 24 24 ຄືເລກກົບໂຕນີ້ເນາະ. ໂຕນີ້ແຫຼະແມ່ນສິ່ງທີ່ເຮັດໃຫ້ຂ້າພະເຈົ້າສົນໃຈທີ່ສຸດເນາະ, ແລ້ວກໍຊື້ມາຫຼາຍງວດ ແລ້ວກໍຖືກແລ້ວ. ແລ້ວສຳລັບ 02 ນີ້ເດ ອັນນີ້ແມ່ນເລກຫຍັງ? ພວກເຈົ້າຄົງ ຫຼືວ່າພວກທ່ານຈະໄລ່ໄປເອງເດີ ວ່າແມ່ນ ຈະແມ່ນຖືກຕາມຂອງຂ້າພະເຈົ້າຫຼືບໍ່ແມ່ນເນາະ, ແລ້ວກໍໃຊ້ສູດໂຕນີ້ໄລ່ຄືນພໍເນາະ. ສະນັ້ນ ມື້ນີ້ຂ້າພະເຈົ້າຈະແນະນຳຄືແນວນີ້ເນາະ. ຂໍຂອບໃຈ.